ຄວາມປາດຖະໜາເນາະ ອະນຸໂມທະນາບຸນນຳຫຼາຍໆ ເຈົ້າພາບເຈົ້າສັດທາທຸກຄົນທຸກທ່ານ ທີ່ໄດ້ມາຮ່ວມກັນເປັນເຈົ້າພາບເປັນເຈົ້າສັດທາ ວ່າຢ່າງໜຶ່ງກະຄືແລງ ວ່າຢ່າງໜຶ່ງກະບໍ່ຄືແລງເນາະ ກະຖິນພີ່ນ້ອງ. ອາດຕະມາບໍ່ໄດ້ເຮັດຊອງເຮັດຫຍັງ ຄູບາອາຈານກະວາຈານິມົນເອົາພີ່ນ້ອງເນາະ ໂທນິມົນເອົາ ກໍດ້ວຍຄວາມເມດຕາຄູບາອາຈານເພິ່ນກະເມດຕາມາຮ່ວມ ພະເດດພະຄຸນພໍ່ທ່ານກະເດີນທາງມາຮອດກະວັນທີ 25 ເນາະ ກະໄປຮ່ວມງານຕໍ່ ກະມາຕໍ່ຕັ້ງກະຖິນວັນທີ 26 ມື້ວານນີ້ ກະອະນຸໂມທະນາບຸນນຳ. ອັນນີ້ແມ່ອອກຈີ້ເນາະ ແມ່ອອກພອນໂອລິນ ສິດທິກຸມານ ອະນຸໂມທະນາຕໍ່ຍອດຕື່ມອີກ. ມື້ວານນີ້ເພິ່ນກໍຕໍ່ຍອດແລ້ວ 5 ລ້ານກີບ ອັນນີ້ເພິ່ນຕໍ່ຍອດຕື່ມອີກ 1 ລ້ານກີບ ລວມເປັນ 6 ລ້ານກີບ ສາທຸ. ອັນນີ້ແມ່ອອກພຸດດາວອນເນາະ ຕໍ່ຍອດ 100,000 ກີບ ສາທຸ ອະນຸໂມທະນານຳຫຼາຍໆ ສຸກກາຍຈະເລີນໃຈ ສົມຄວາມປາດຖະໜາ. ແມ່ອອກ ຮະ ແມ່ອອກພົນເນາະ ຕໍ່ຍອດນຳ 100,000 ກີບ ສາທຸ ອະນຸໂມທະນາບຸນນຳເດີ ສຸກກາຍສຸກໃຈ ສົມຄວາມມຸ່ງມາດປາດຖະໜາເດີ ອະນຸໂມທະນານຳຫຼາຍໆ ເຈົ້າພາບເຈົ້າສັດທາ ບຸນຄ້ຳນຳສູ່ຢູ່ດີມີແຮງ. ແມ່ອອກລຳພອນ ສູນນາລີ 100,000 ກີບ ສາທຸ. ພໍ່ອອກເລ່ອີກ 200,000 ກີບ ສາທຸ. ອະນຸໂມທະນາບຸນນຳເດີ ສຸກກາຍສຸກໃຈ ສົມຄວາມມຸ່ງມາດປາດຖະໜາ ອະນຸໂມທະນາ ສາທຸ. ນຳເຈົ້າພາບເຈົ້າສັດທາ ອະນຸໂມທະນາເນາະ ພໍ່ອອກເນາະ ຊື່ຈັ່ງໃດ? ພໍ່ອອກແອັດເນາະ ໂມທະນານຳ 20,000 ກີບ ສາມັກຄີນຳກັນເໝິດທຸກຜູ້ທຸກຄົນ ໄດ້ມາເປັນເຈົ້າພາບເປັນເຈົ້າສັດທານີ້. ແມ່ອອກສຸພາວັນ ອິນທະວົງສາ ຕໍ່ຍອດອີກ 200,000 ກີບ ສາທຸ ອະນຸໂມທະນາ ບຸນຄ້ຳນຳສູ່ຢູ່ດີມີແຮງ ສຸກທາງກາຍສະບາຍທາງໃຈເດີ. ແມ່ອອກບອມບ້ານປາກບໍ່ 100,000 ກີບ ສາທຸ. ແມ່ອອກວິບ້ານທ່າສະໂນ 100,000 ກີບ ແມ່ອອກວິທ່າສະໂນ 100,000 ກີບ ສາທຸ ອະນຸໂມທະນາບຸນນຳຫຼາຍໆ ສຸກກາຍສຸກໃຈ ສົມຄວາມມັກຄວາມປາດຖະໜາເດີ ອະນຸໂມທະນາ ສາທຸ. ຕອນນີ້ກະກຳລັງລວບລວມຍອດຈະຕຸປັດໄຈເນາະ ກະກຳລັງລວບລວມ ກະລໍຖ້າເນາະ ລໍຖ້າ ທາງຄູບາອາຈານກຳລັງລວບລວມຍອດຈະຕຸປັດໄຈ ກະຊິໄດ້ແຈ້ງໄປແມ່ອອກເນາະ. ເຮັດບຸນໃນຄັ້ງນີ້ແມ່ອອກກະຂ່າວໄປແມ່ອອກ ຂ່າວນຳເຟສນຳລາຍເອົາແມ່ອອກ ບໍ່ໄດ້ມີໂອກາດເວລາໄດ້ໄປຮອດໄປເຖິງໄປເຊີນ ເຊື້ອເຊີນເອົາຍາດໂຍມດ້ວຍຕົນເອງແມ່ອອກ ອີງໃສ່ເວລາແດ່ ແລ້ວກະເວລາການກະຖິນນີ້ກະຈຳກັດແດ່ແມ່ອອກເນາະ. ກະໂທບອກຂ່າວບຸນເອົາ ໂທບອກຂ່າວບຸນເອົານຳຍາດນຳໂຍມ ທຸກຄົນທຸກທ່ານ ຫຼາຍຄົນຫຼາຍທີ່ກໍຕັ້ງຈິດຕັ້ງໃຈມາ ໄດ້ເປັນເຈົ້າພາບເປັນເຈົ້າສັດທາເນາະ. ອັນນີ້ແມ່ຍາວວຽງໄຊ ສຸລິຍາ ໂມທະນາກະຖິນສາມັກຄີ ປັດໄຈ 100,000 ກີບ. ແມ່ບຸນອົ້ວ ເນົາວະລັງສີ 50,000 ກີບ ສາທຸ ອະນຸໂມທະນາບຸນນຳເດີ. ເອົາ ແມ່ຍາເກີດມີ 100,000 ກີບ ສາທຸ ອະນຸໂມທະນາບຸນນຳ. ເອົາ ຕົວນ້ອຍ ເອົາອອກ ເອົາອອກ ດຽວລົງອີກເນາະ ໂມທະນາຕໍ່ຍອດນຳອີກ 100,000 ກີບ ສາທຸ ອະນຸໂມທະນາສາທຸບຸນນຳຫຼາຍໆ ສຸກກາຍສຸກໃຈ ສົມຄວາມມຸ່ງມາດປາດຖະໜາເດີ. ອະນຸໂມທະນາສາທຸບຸນນຳຫຼາຍໆ ສາທຸ. ອັນນີ້ຄອບຄົວຂອງຄຸນພໍ່ໄຊຍະເສນ ແກ້ວວິໄລສັກ ແມ່ສິມມາລີ ອິນທະວົງ ເພິ່ນກໍໄດ້ເປັນເຈົ້າພາບເນາະ ອາຫານຫວານຄາວແດ່ ແລ້ວກໍເປັນເຈົ້າພາບຕົ້ນແດ່ ກໍ 500,000 ກີບ ສາທຸ. ອັນນີ້ຂອງໃຜນີ້? ພໍ່ເຖົ້າໂອໄລ ສີນັນທາ ອຸທິດໄປຫາເນາະ ອະນຸໂມທະນາເດີ ຮອດໃຫ້ເຖິງ ສາທຸ. ເອົາໄປບູຊາດອກໄມ້ນີ້ເນາະ. ພໍ່ບົວລາ ຕໍ່ຍອດອີກ 100,000 ກີບ ສາທຸ ອະນຸໂມທະນາບຸນນຳ ສຸກກາຍສຸກໃຈ ສົມຄວາມປາດຖະໜາເດີ ອະນຸໂມທະນາ ສາທຸ. ບຸນຄ້ຳນຳສູ່ຢູ່ດີມີແຮງ ບຸນຄ້ຳນຳສູ່ຢູ່ດີມີແຮງ ສົມຄວາມປາດຖະໜາ. ເອົາ ເຂົ້າມາແມ່ອອກຕູນ ຢູ່ດີມີແຮງຢູ່ເນາະ. ອັນນີ້ຄອບຄົວແມ່ອອກຕູນ ບ້ານທ່າສະໂນ ຕໍ່ຍອດ 300,000 ກີບ ສາທຸ ແມ່ອອກ ແມ່ອອກປຸກປິກອີກ 50,000 ກີບ ສາທຸ. ບຸນຄ້ຳນຳສູ່ຢູ່ດີມີແຮງເດີ ສຸກກາຍສຸກໃຈ. ສັດທາອອກຕົນຍາດໂຍມ ເຈົ້າພາບເຈົ້າສັດທາທຸກຄົນທຸກທ່ານ ຕອນນີ້ກະກຳລັງລໍຖ້າຄວາມພ້ອມເນາະ. ເວລານາທີ ສັດທາອອກຕົນຍາດໂຍມເນາະ ເອົາເຂົ້າມາ ແມ່ອອກເຂົ້າມາ. ຊ່ວງນີ້ກະເປັນຊ່ວງລະດູການກະຖິນ ແມ່ອອກເນາະ ແມ່ອອກຕຸ້ຍ 100,000 ກີບ ສາທຸ ອະນຸໂມທະນາບຸນນຳຫຼາຍໆ ສຸກກາຍສຸກໃຈ ສົມຄວາມປາດຖະໜາ ອະນຸໂມທະນາສາທຸ. ອັນນີ້ແມ່ອອກ ແມ່ອອກຂຽວ 100,000 ກີບ ສາທຸ ອະນຸໂມທະນາບຸນນຳຫຼາຍໆ ສຸກກາຍສຸກໃຈ ສົມຄວາມມັກຄວາມປາດຖະໜາເດີ ອະນຸໂມທະນາສາທຸ. ຂໍໃຫ້ຢູ່ດີມີແຮງ ສຸກກາຍຈະເລີນໃຈ ສົມຄວາມມັກຄວາມປາດຖະໜາ ອະນຸໂມທະນາ. ຕອນນີ້ກະກຳລັງລວບລວມຍອດຈະຕຸປັດໄຈ ໄທຍະທຳ ໄທຍະທານ ທີ່ອອກຕົນຍາດໂຍມໄດ້ໂມທະນາມາ ຕັ້ງແຕ່ມື້ວານນີ້ເນາະ ຕັ້ງແຕ່ມື້ວານນີ້ ຕັ້ງແຕ່ມື້ວານນີ້. ອັນນີ້ອະນຸໂມທະນາບຸນນຳຄອບຄົວຂອງແມ່ອອກ ສຸກສະໄໝ ພັນທະວົງ 200,000 ກີບ, ແມ່ມະນີວັນ ສີໂສທອນ 50,000 ກີບ, ໄດ້ 50,000 ກີບ, ແມ່ເພັດສະໝອນ ລຽມມະວົງ ແມ່ອອກອິງອີກ 100,000 ກີບ ສາທຸ. ອະນຸໂມທະນານຳເດີ ເຈົ້າພາບເຈົ້າສັດທາທຸກຄົນທຸກທ່ານ ທີ່ມາຮອດມາເຖິງໃນວັນນີ້ ທີ່ບໍ່ປະບໍ່ຖິ້ມເນາະ. ມື້ນີ້ກໍເປັນວັນລາຊະການແດ່ ກໍຍັງເສຍສະຫຼະໂອກາດເວລາມາຮ່ວມນຳ ກໍບໍ່ໄດ້ໄປຂ່າວໄປຊິ ຮຽນເຊີນຈະເລີນພອນດ້ວຍຕົນເອງ ກໍເຫັນໃນເຟສໃນລາຍກໍພາກັນມາ ນີ້ກໍຕ້ອງຂໍອະນຸໂມທະນາບຸນນຳຫຼາຍໆ ຕະຫຼອດຮອດເຖິງດ້ວຍຄວາມເມດຕາຂອງພໍ່ແມ່ຄູບາອາຈານ ກໍຖືວ່າດ້ວຍຄວາມຮູ້ຈັກມັກຄຸ້ນຮັກແພງ ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນຕະຫຼອດມາ ທັງຄູບາອາຈານ ແລ້ວກໍທັງຍາດທັງໂຍມ ບໍ່ວ່າງານໃດ ງານໃກ້ງານໄກ ກໍບໍ່ໄດ້ປະບໍ່ໄດ້ຖິ້ມ ກໍໄດ້ເດີນທາງມາຮ່ວມ ມາເປັນເຈົ້າພາບເປັນເຈົ້າສັດທາ ໃນວັນນີ້ກໍຕ້ອງຂໍອະນຸໂມທະນາສາທຸ. ຮ້ານຂາຍໄຂ່ໄກ່ແມ່ນ້ອຍ ບອກຫຳ ຕະຫຼາດສະຫວັນໄຊ ຕໍ່ຍອດອີກ 100,000 ກີບ ສາທຸ. ແລະໃນນີ້ກໍນອກຈາກນັ້ນກໍມີຄອບຄົວຂອງທ່ານ ຄຳສະຫວັດ ພູນສຸກ ແມ່ອອກມະນີດາ ໄຊສຸລິໂຍເນາະ ສະຖາບັນການເງິນຈຸລະພາກ ເທບທິດາຄຳ ເພິ່ນກໍໄດ້ໂມທະນາຮ່ວມເປັນເຈົ້າພາບ ເປັນເຈົ້າສັດທານຳງານບຸນນີ້ອີກ ກໍເປັນຈຳນວນປັດໄຈຢູ່ 5,000,000 ກີບ ສາທຸ. ອະນຸໂມທະນາບຸນນຳ. ແລ້ວກໍມີຄອບຄົວຂອງທ່ານ ອານັນ ຊົມຊື່ນ ແມ່ອອກ ຕິ່ງຄຳ ສີປະເສີດ ຮ້ານອານັນປະເສີດ ອາໄຫຼ່ລົດຍົນອີກ ກໍໂມທະນາຮ່ວມເປັນເຈົ້າພາບໃນງານນີ້ອີກ ກໍ 5,000,000 ກີບ ສາທຸ. ກໍອະນຸໂມທະນາບຸນນຳຫຼາຍໆ ສາຍທານສັດທາອອກຕົນຍາດໂຍມເຈົ້າພາບເຈົ້າສັດທາທຸກທ່ານ ວັດຖຸປັດໄຈເຫຼົ່ານີ້ກໍຊິໄປລວບລວມເປັນຫີນ ເປັນແຮ່ ເປັນຊາຍ ເປັນປູນ ເປັນຊີມັງ ເປັນຄ່າແຮງງານໃຫ້ນາຍຊ່າງ ເພາະວ່າຝາຫຼັງກໍແຕ່ງອອກມາແລ້ວ ກໍຊິໄດ້ເຮັດກຸຕິໃຫ້ພະສົງສາມະເນນໄດ້ຢູ່ໄດ້ເຊົາ ບ່ອນຢູ່ບ່ອນເຊົາກໍຄືເຮົາເຫັນນັ້ນແຫຼະ ແມ່ອອກເນາະ. ໃນປັດຈຸບັນນີ້ກໍ ທ່ານໝໍຄຳແດງ ກອງລັງສີ 200 ບາດ, ແມ່ອອກສຸກັນຍາ ໄຊຍະພູມ 200,000 ກີບ, ແມ່ອອກທັນວາ ລົດທະເສນ 100,000 ກີບ, ແມ່ອອກສະວິດຕາ ລົດທະເສນ 100,000 ກີບ, ແມ່ອອກແສງອຳພອນ ສີວິໄຊ 100,000 ກີບ. ສາທຸ ອະນຸໂມທະນານຳເດີ ສຸກກາຍສຸກໃຈ ສົມຄວາມປາດຖະໜາ ອະນຸໂມທະນາ ສາທຸ. ຮະ ອະນຸໂມທະນານຳຫຼາຍໆ. ແມ່ອອກຊື່ຈັ່ງໃດເນາະ? ຮະ ອອກເຖິງອອກຕົນຍາດໂຍມຊາວບ້ານປາກບໍ່ ເຈົ້າພາບໂຮງທານ ແຕ່ລະໂຮງທານກໍໄດ້ອີກ 50,000 ກີບ, ແມ່ຍາຈອນ ນາໂພ 50,000 ກີບ, ແມ່ອອກ ດາລີວອນ ດົງດຳດວນ ອີກ 50,000 ກີບ ສາທຸ. ອະນຸໂມທະນານຳເດີ ບຸນຄ້ຳນຳສູ່ ຢູ່ດີມີແຮງ. ລີ ອິນສີ ຊຽງໃໝ່ ໂມທະນາປັດໄຈຕໍ່ຍອດອີກ 100,000 ກີບ ສາທຸ. ແມ່ຕິກ ບ້ານນາແກ ອີກ 20,000 ກີບ ສາທຸ. ອະນຸໂມທະນາບຸນນຳຫຼາຍໆ ເຈົ້າພາບເຈົ້າສັດທາທຸກຄົນທຸກທ່ານເນາະ. ບຸນຄ້ຳນຳສູ່ ບຸນຍູ້ໜູນສົ່ງ ອະນຸໂມທະນາ ສົມຄວາມມຸ່ງມາດປາດຖະໜາ ອະນຸໂມທະນາ ສາທຸ. ແມ່ອອກລີ ຕໍ່ຍອດອີກ 100 ບາດ ສາທຸ. ອະນຸໂມທະນາບຸນນຳຫຼາຍໆເດີ. ຈາກລ່ວງເລີຍມາຫຼາຍແລ້ວ ເອົາເຂົ້າມາ ເຂົ້າມາ. ແມ່ອອກຕອງ ອີກ 100,000 ກີບ ສາທຸ. ແມ່ອອກອ້ອຍ ອີກ 100,000 ກີບ ສາທຸ. ອະນຸໂມທະນານຳຫຼາຍໆ ບຸນຄ້ຳນຳສູ່ ຢູ່ດີມີແຮງ ສຸກກາຍສຸກໃຈ ສົມຄວາມປາດຖະໜາ. ເອົາ ລະວັງມັນເຫ່ຍເດີ ພໍ່ອອກເດີ. ຈັບເອົາ ຈັບເອົາ ຈັກໜ້ອຍໄວ້ ຈັບເອົາ. ຄົນລະຈອກ ຄົນລະຈອກ ຢ່າສັນຫຼາຍໄດ໋ ເປັນໄຂ້ເປັນຫວັດໄດ໋. ແມ່ອອກຫຍັງເກາະ? ແມ່ອອກລັດດາ ຕໍ່ຍອດອີກ 500,000 ກີບ ສາທຸ. ຮະ? ແມ່ອອກງອກ ອີກ 200,000 ກີບ ສາທຸ. ອະນຸໂມທະນາບຸນນຳ ບຸນຄ້ຳນຳສູ່ ຢູ່ດີມີແຮງ ສຸກກາຍສຸກໃຈ ສົມຄວາມມັກຄວາມປາດຖະໜາເດີ. ອະນຸໂມທະນາ ສາທຸ. ຂໍອະນຸໂມທະນາບຸນເດີ ນຳສັດທາຍາດໂຍມ ທີ່ໄດ້ສະຫຼະເວລາ ສະຫຼະໂອກາດມາ. ຂະນະນີ້ ບັນດາສັດທາຍາດໂຍມທັງຫຼາຍ ຮ່ວມກັນຕໍ່ຍອດ ສ້າງບຸນສ້າງກຸສົນນຳກັນ. ກໍຂໍອະນຸໂມທະນາບຸນນຳຄະນະຍາດໂຍມ ໂຮງທານ ທີ່ເປັນເຈົ້າພາບໂຮງທິບ ສາທຸ. ກໍຂໍອະນຸໂມທະນາບຸນເດີ ສັດທາຍາດໂຍມ ທຸກທ່ານທຸກຄົນ. ຂໍອະນຸໂມທະນາບຸນນຳໂຮງທານເຂົ້າປຸ້ນ ມີພໍ່ພາຂວັນ ຂຽວນ້ອຍ ພ້ອມດ້ວຍແມ່ອອກພອນສະຫວັນ ໂພທິລາດ ແມ່ອອກລີນາ ໝັ້ນ ບ່າວລີ ແມ່ອອກຄຳມີ ພ້ອມດ້ວຍສັດທາຍາດໂຍມທຸກຜູ້ທຸກຄົນ.